ຕົ້ມເອົາມາແຕ່ວັດອັນນີ້ນະ. ເອີ ແມ່ນແຫຼະ. ມັນບໍ່ບູດບໍ່? ໜຶ້ງເລີຍເດ້. ໃຜໜຶ້ງ? ນ້ອງຄຳໃສແດ່ໜຶ້ງ ບໍ່ໄດ້ບູດໃດ ໜຶ້ງອຸ່ນຢູ່. ກິນດີກວ່າ ຖ້າເຈົ້າວ່າຊິປອກໃຫ້ກິນບໍ່? ກິນ. ເອີ ເພາະວ່າຂ້ອຍກິນເຂົ້າມາແລ້ວຂ້ອຍ. ເອົາ ມີກ້ວຍບໍ່? ຮະ? ບໍ່ມີກ້ວຍ ບໍ່ມີກ້ວຍແລ້ວບໍ່ກິນໄດ໋. ບໍ່ມີກ້ວຍໄດ໋ ຕົ້ມລ້າໆ ໄດ໋. ບໍ່ກິນ ບໍ່ກິນ ບໍ່ກິນ. ຫໍ່ໄວ້ແລ້ວ. ຫໍ່ໄວ້ແລ້ວມາໃສ່ວະ? ເອີ ໃສ່ລາວກິນໄດ້ລາວ ຂ້ອຍຈະບໍ່ ໃສ່ບວດໄວ້ຄືເກົ່າເນາະ. ໃສ່ບວດໄວ້ຄືເກົ່າ ຂ້ອຍບໍ່ກິນ. ວ່າຊິຈະໃຫ້ເຈົ້າກິນ ບໍ່ມີກ້ວຍ ບໍ່ຄືນວ່າເຈົ້ານະ. ບໍ່ກິນ. ໂອ້ຍ ເປີດພາບຂຶ້ນມາກໍໄດ້ແວະວຽນມາຢ້ຽມທ່ານໝໍພີ່ນ້ອງເອີຍ ເພາະວ່າມື້ນີ້ເຮົາກໍມາເປັນສະພານບຸນໃຫ້ທາງອ້າຍຝັ່ງໄທ ເພິ່ນໄດ້ໂອນເງິນມາໃຫ້ນ້ອງມາຍ 1000 ບາດ ກໍເລີຍກະເທີນເຂົ້າມາທາງນີ້ແລ້ວ ກະມາຢ້ຽມທ່ານໝໍເລີຍພີ່ນ້ອງເອີຍ. ລົດເຮົາກໍຈອດໄວ້ຢູ່ນີ້ ບໍ່ໄດ້ຂີ່ຂຶ້ນເຮືອນເພິ່ນ ຄັນຂີ່ຂຶ້ນໄປມັນບໍ່ມີຮົ່ມພີ່ນ້ອງເອີຍ ມັນໄດ້ຂີ່ເຂົ້າເຮືອນເພິ່ນ ກໍເລີຍຈອດຢູ່ຮົ່ມຍ່າງໄປເອົາພີ່ນ້ອງເອີຍ. ບໍ່ໄດ້ກິນຍ້ອນແລ້ວໝາກຖົ່ວໝາກແຕງນີ້ ມັນປູກຫຼ້າໂພດພີ່ນ້ອງເອີຍ ບໍ່ງາມປູກກໍໄດ້ ເພາະວ່າມັນຍອດ ມັນແນວມັນ ເວົ້າງ່າຍໆຊະ. ນັ້ນເດ້ ຮາດຕະ ຢູ່ບໍ່ນໍທ່ານໝໍນີ້ ນ້ຳເພິ່ນຄືວ່າເຕັມມັນອັດຢູ່ຫັ້ນແທ້ ອັນນີ້ ຫຶ ຄືວ່າສະໜຸກແທ້ນ້ຳໃຊ້. ລຸງຄຳໃສກໍນອນໂອນອູພັກຜ່ອນລາວກໍໄດ້ ຮ້ອນໆເນາະ. ຮະ ສຳບາຍດີ. ສະບາຍດີ. ທື່ນເຂົ້າກັບຫຍັງມື້ນີ້? ເອີ ລາບມະເຂືອ ໄລ່ມະເຂືອ. ເຂົ້າຕົ້ມເອົາມາແຕ່ໃສຊະນີ້? ເຂົ້າຕົ້ມມາແຕ່ວັດ ເຂົ້າເອົາມາແຕ່ວັດ ເຈົ້າກໍມາວ່າງເຂົ້າ ເຂົ້າກໍເອົາມາແຕ່ວັດແລ້ວ. ເຂົ້າຕົ້ມກໍເອົາມາແຕ່ວັດແລ້ວ. ໃຜເປັນຜູ້ລົງ? ຂ້ອຍນີ້ແຫຼະ. ຮະ? ຂ້ອຍນີ້ແຫຼະ ກໍແທັກລົງມານີ້ແຫຼະ. ເຈົ້າເປັນຜູ້ໄປເອງ. ໂອ້ ລຸງຄຳໄຊບໍ່ໄດ້ໄປບໍ່ດຽວນີ້? ບໍ່ ເປັນ ລາວໄປຫາກິນ. ອໍ ລາວໄປຫາກິນ ລາວໄປຫານີ້ ລາວໄປຫາກິນ ລາວໄປຫາເຂົ້າ. ໂອ້ ໄດ້ມາປີ້ງປາ. ເອີ ຈັກໃຜເອົາໃຫ້ລາວ. ອໍ ເປັນຈັ່ງໃດ ຫາຫຍັງໃນຖົງນະ? ບໍ່ໄດ້ຫາຫຍັງແຫຼະ ຫາຫວານຫາຫຍັງມາໃສ່ນີ້ແລ້ວ. ເຫັນຂ້ອຍແລ້ວຢາກໃຊ້ລົດບໍ່ດຽວນີ້? ໃສ່ບາດໃສ່ຫຍັງນີ້ແລ້ວ. ຫຶ? ເຫັນຂ້ອຍແລ້ວຢາກໃຊ້ຂ້ອຍທາລົດບໍ່ດຽວນີ້? ວ່າດອກ ເຈົ້າກໍໄດ້. ຢາ ມີຢາ ຢາໃສ່ບາດບໍ່ດີເດ້ ຢາເຮັດນະ. ໃຜແດ່ແລ້ວມາຫາມື້ນີ້? ບໍ່ມີ. ແລ້ວໃຜແດ່? ກໍນັ້ນແຫຼະ ບ່າວຈ້ອຍຊາແນວໄດ້ຊັ້ນນະ. ບໍ່ເຫັນໄດ້. ໂອ້ ບໍ່ເຫັນ. ອ່ະ ຄືແຫ້ງແລ້ວແທ້ບັດນີ້. ແຫ້ງແລ້ວກໍເອົານັ້ນຕິດ. ເອົາຫຍັງຕິດ? ເອົາຢານັ້ນໂຮຍໄວ້ໃຫ້ແຫ້ງ ໄປອາບນ້ຳອອກຄືເກົ່າເລີຍ ໄປອາບນ້ຳອອກຄືເກົ່າ. ເອົາເຫຼົ້າ 90 ມາຖອກໃສ່ບໍ່ດີບໍ່? ກວ່າເຫຼົ້າ 90 ອີກ. ແມ່ນຫຍັງ? ນ້ຳແກງໃສ່. ເຫຼົ້າ 90 ນີ້ມັນຂ້າເຊື້ອໄດ້ເພິ່ນວ່າ. ມັນຂ້າເຊື້ອແຮງເປື່ອຍ. ແຮງເປື່ອຍ. ໃສ່ໄດ້ເດ້ຢາຕົວນີ້ ກວ່າເຫຼົ້າ 90 ນີ້. ແມ່ນບໍ່? ເດ້ ກວ່າເຫຼົ້າ 90 ນີ້. ມາຖອກມັນກັບບາດນີ້ ແຮງຮ້ອນບາດນີ້. ເອີ ແລ້ວເອົາຢາອັນນີ້ໃສ່ບາດນີ້ນະ ບາດນີ້ວ່າມັນອັນນັ້ນ ບໍ່ແມ່ນວ່າໃຫ້ເບິ່ງໂລດເດ້ ບາດນີ້ ນີ້ ບັດຫານີ້ ມັນບໍ່ດີຈັກເທື່ອເຈົ້າ. ຫຶ? ມັນບໍ່ດີຈັກເທື່ອ ເຈົ້າກໍຄວ້າເລີຍ ເຫັນບໍ່? ແລ້ວກໍຄວ້າ ອາບນ້ຳຄວ້າອອກບາດນີ້ ເອົາອອກກໍໄດ້ ນີ້ຄວ້າອອກໂລດເລີຍ. ໃສ່ ຈັບເບິ່ງເດີ. ຮະ ນີ້ນະ ເອີ ເຫັນວ່າມັນບໍ່ໄດ້ດີ ເອົາຂອງ ອັນນີ້ ເອົານີ້ປົກໃສ່ ຊິປົກໄວ້ຊີ້ໄດ໋. ເປື່ອຍຕະຫຼອດເນາະ. ເປື່ອຍມັນບໍ່ຢູ່ ມັນບໍ່ເຊົານະ. ເຮັດຈັ່ງໃດ? ຈັ່ງຊິ ມັນມີຢາຄໍແລນ ໃສ່ຢາຄໍແລນ ຕ້ອງບ້າ. ມີຢາຄໍແລມ. ຢາຄໍແລມອັກໄດ້ທານີ້ ຈັກວ່າແຫ້ງ. ມື້ນີ້ວັນສິນເນາະ ມື້ນີ້ ວັນສິນໄດ໋. ຍັງລົງວັດໄດ້ ໄດ້ຂອງກິນມາຫຼາຍບໍ່? ບໍ່ມີເລີຍ ເພິ່ນໃຫ້ຄົນໄປນາໝົດ. ສະແດງວ່າຄົນບໍ່ໄດ້ລົງໃສ່ບາດ. ລົງຢູ່ ບໍ່ຫຼາຍ. ຄົນອັນໄປໄຮ່ໄປນາ. ໄປໄຮ່ໄປນາ ກໍຄົນບໍ່ລົງບໍ່ຫຼາຍໄດ໋. ໂດຍ ໂດຍ ໂດຍ. ໂອ້ ເຫັນວ່າເພິ່ນຊື້ນ້ຳອັນນີ້ ເພິ່ນວ່າຊື້ ເພິ່ນຊື້ມາໃຫ້ທ່ານໝໍນີ້ບໍ່? ເຢັນແຊບບໍ່? ແຊບໄດ໋. ຄັກເນາະ. ຄັກແລ້ວມັນເຢັນ. ພໍແລ້ວ ກິນມື້ລະຂວດກໍພໍລະ. ຄັນຂ້ອຍຊື້ ຂ້ອຍຊື້ຂະໜົມນົມຂ້ອຍ. ອີ່ມແທນເຂົ້າ. ຂະໜົມນົມໄຂ່ເນາະ. ເຫັນເຈົ້າຊື້. ແຊບບໍ່? ຂະໜົມນົມໄຂ່ ປີ້ງໄກ່ເນາະ. ເອີ ຄັກ ມີແຮງໄວຢູ່ ແຕ່ວ່າໃດກໍຍັງບໍ່ເຊົານະ ມັນຮ້ອນຢູ່. ບ່າວຈ້ອຍນະບໍ່ໄດ້ເຂົ້າມາມື້ນີ້ເນາະ. ບໍ່ໄດ້ເຂົ້າມາເລີຍ. ບໍ່ໄດ້ເຫັນ. ຊ່າງເປັນອີ່ຫຼີເນາະ. ເມື່ອຍເດ້ລຸງໝໍ. ເຈົ້າໄຄຢູ່ ເມື່ອຍຍັງໄປໄດ້ ຂ້ອຍພັດເມື່ອຍໄປບໍ່ໄດ້ ໄປບໍ່ໄດ້ ວ່າແລ້ວມັນຮ້ອນ ມື້ຄືນນີ້ 3 ໂມງຍັງບໍ່ໄດ້ນອນ. ເປັນຫຍັງນະ? ມັນຮ້ອນ. ຮ້ອນບາດເນາະ. ຮ້ອນບາດເລີຍ. ແຮງເຈັບຂຶ້ນນັບມື້ບໍ່ໄດ້. ເອີ ເຈັບໄດ໋ ບໍ່ເຈັບກໍບໍ່ທົນ ເຈົ້າຈະມັນກິນອັນເສັ້ນ ມັນມຶນເດ້ ຕີນເບິ່ງນີ້. ເອີ ແມ່ນຊິກາຍເປັນປ້າງກະດູກກິນເລືອດແລ້ວນະມະ. ຈັກແຫຼະ ຍັງວ່ານັ້ນແຫຼະ ຍັງວ່າມັນບໍ່ດີຈັກເທື່ອ 4 ເດືອນນີ້ແຫຼະ ຈະຖືກຕຳບິດຕົວນີ້. ແຕ່ໄຟໄໝ້ມານີ້. 4 ເດືອນໄລ່ແລ້ວແຫຼະ. ມັນໄໝ້ຮອດກະດູກອີ່ຫຼີເນາະ. ໄໝ້ກະດູກຂອງເຂົາຍ່າງນະ ຍ່າງມັນໂພງ ໂພງແລ້ວເຂົານະຫາມ ແລ້ວເຂົາບໍ່ຫາມ ແລ້ວເຂົາແກ່ ມັນແກ່ ມັນຕຳກັບຕຽງນີ້ ຖືກຕຽງໂຕດ. ຍ່າງແຮງໂພດເນາະ. ເອີຍ ເຮົາໄປບໍ່ເມື່ອເລີຍ. ບໍ່ງົມເບິ່ງແດ່ບໍ່ ມັນຮ້ອນນະ. ໄດ້ ເຮົາວ່າເຂົາປາໃຫ້ຕາຍເນາະ. ວ່າດອກ ຄັນເຂົາປາໃຫ້ຕາຍ ເຂົາບໍ່ແລ່ນນຳດອກ ມັນ ແລ່ນກໍແລ່ນນຳໄປຊັ້ນແຫຼະ ແລ່ນກໍໄດ້. ເຮົາເບິ່ງ ເຮົາຄືນມາເປັນຄົນຊ່ຳນີ້ ມັນພໍແຮງແລ້ວ ເບິດອັນໜຶ່ງເອົາຕື່ມມາໃສ່ ໄປ ເຈົ້າກໍໄດ້ ມັນກໍແລ່ນນຳ. ໃຜເອົາຜ້າຫົ່ມອອກຕາກ? ຂ້ອຍນີ້ແຫຼະ. ໂອ້ ຄັກອີ່ຫຼີ ຫ້ອງນ້ຳເຈົ້າເປີດໄດກາບເອົາເລີຍເນາະ. ເອີ ບໍ່ມີທັງຕີ ເຮືອນຊານລານແປ້ນ ຕີແຕ່ເປັນບາດຢ່າງດຽວນີ້ ຂ້ອຍນະ. ຕີແຕ່ເປັນບາດເປັນແຜ. ລົດໃຜຊະນະ? ໃຜ? ນີ້ເດ້. ນັ້ນແຫຼະ. ຮະ? ນັ້ນແຫຼະ. ແປກແທ້ເນາະ ຄົນແປກໜ້າມານຳມານະ. ເອີ ຫຶ? ຄົນແປກໜ້າມາອີກແລ້ວນີ້. ໄປແລ້ວ ໄປແລ້ວ. ຮະ? ມາ ມາເອົາອາຫານມາ ຂ້ອຍຫິວພໍດີນີ້. ເອົາອາຫານມາແຕ່ໃສອີກ? ສະບາຍດີ. ສະບາຍດີ ສະບາຍດີ. ເຂົ້າມາ ເຂົ້າມາເລັວໆ ຂ້ອຍຫິວແຮງ. ບ້າ ຮະ? ຖ່າຍແລ້ວກໍຊິຖ່າຍ. ເອົາແລ້ວ ຖ່າຍນັ້ນແຫຼະ ເອົາມາກິນອາຫານເນາະ. ເອົາອາຫານມາໃສ່ ໃສ່ອາຫານ. ໃຜເອົາສາດມາປູຢູ່ຮົ່ມອັນນີ້ລຸງໝໍ? ເບົາອີ່ຫຼີ ມັນຮ້ອນບໍ່ ເພິ່ນວ່າ. ໂອ້ ໂອ້ ເພິ່ນໄດ້ອາຫານມາລຸງໝໍເອີຍ. ໂອ້ຍ ອາຫານມາສັງອີກ? ຮະ? ມາປັນຂ້ອຍໜ່ອຍກວ່າ. ປັນແນວໃດ? ກະສອງຄົນຄົນລະອັນກັນ. ບັດໝູ່ຄູ່ຕົວເອງເພິ່ນບໍ່ໃຫ້ກິນ ບາບເວນແລ້ວເຈົ້ານະ. ຖ່າຍຮູບກັບໃຜ? ໂອ້ ເສຍຫາຍເຮັດໄປທົ່ວບ່າວຈ້ອຍເນາະລຸງໝໍ. ບໍ່ເອົາມາຕ້ອນຂ້ອຍບໍ່ເພິ່ນນະ? ຮະ? ເພິ່ນເປັນຫຍັງຈັ່ງບໍ່ຢາກຕ້ອນຂ້ອຍ? ຮະ? ເພິ່ນໄດ້ ຂະໜົມນວມ. ເອົາ ກໍມີຕົວດຽວ. ຊິປ່ຽນເຮັດຫຍັງເນາະ? ປ່ຽນມັນ. ເອີ ເສື້ອກ້າມກໍຊື້ມາສອງໂຕນະ ໂຕໜຶ່ງໄປໃສວະ? ຢູ່ໃນ ເສຍແລ້ວ. ຢູ່ໃນ. ບໍ່ໄດ້ເສຍບໍ່? ບໍ່ໄດ້ເສຍ ແລ້ວປາຢູ່ໃນເບິດ. ເອີ ເປັນຕົກຂ້ອຍລະ. ເຮືອນນ້ອງໄໝຫົວຊ້ຳຢູ່ໃນຮົ່ມໄມ້. ແນ່ ເຫັນບໍ່? ຊ່າງພຸດບໍ່ເຮັດນີ້? ບໍ່ ຈັກຊ່າງຫຍັງ ບໍ່ຈັກເລີຍ. ແລ້ວ ແລ້ວ ແລ້ວ. ຂ້ອຍບໍ່ຈັກນຳ. ເປັນຫົວ ມັນຈະຫົວຈະຫຼົບພຸ້ນແຫຼະ ຂ້ອຍວ່າ. ບໍ່ແລ້ວ ຫົວຄູ່ມ່ອນຄູ່ບ່ອນ ໃຜຊິວ່າຈະຫົວຈະຫຼົບ. ໂອ້ ນີ້ຄືຢູ່ຮົ່ມໄມ້ນີ້ ເຂົາວ່າ. ແມ່ນ. ນ້ອງໝາຍລາວ. ອັນນີ້ກໍບໍ່ແມ່ນພາດພິງເຖິງຜູ້ນັ້ນຜູ້ນີ້ດອກ ເວົ້າພື້ນນ້ອງໝາຍລາວ. ແມ່ນແຫຼະ ອັນນີ້ຊິຢາກໃຫ້ລົງມາໂລດແລ້ວ. ບໍ່ມີຫົວ. ບໍ່ ເປັນວ່າແຕ່ມັນສາດ ສາດກໍຍັງບໍ່ຢາກຖືກ ຖືກບໍ່ຖືກໜ້ອຍດຽວ. ມື້ນັ້ນມັນສາດ ລົມມາພໍສ່ຳຜຸຍນ້ຳຈັກໜ້ອຍນະ ພໍເຖິງ. ເລື່ອງຫົວ ໂອ້ຍ ຢາກໃຫ້ມາກຸ້ມ ມາກຸ້ມ ມາໂລດແລ້ວ. ບໍ່ມີ. ບໍ່. ໄດ້ບໍ່ເປັນເນາະ ຊ່າງວຽງ. ບໍ່ມີ ທາງນີ້ກໍວ່າສາດມາກໍບໍ່ໄດ້ ວ່າແຕ່ຊິ ຄັກນະ. ສັກໂຈະ ມື້ນັ້ນເຂົາມັນຊິປີນແລ້ວ ກໍ ຝົນແຮງບໍ່? ເຂົາວ່າເສັດ ເຂົາວ່າບາດນີ້ ເຂົາວ່າ ແລ້ວໃນກະລຸຄັກໆ ວ່າ ມາເບິ່ງແຮງຂອງ ໂອ້ໂຫ ທັງບໍ່ໂຫດ ບໍ່ໄປປັບຈັກດີວ່າ. ເຂົາຊິຫົວໃຫ້ເນາະ. ບໍ່ ເຂົາເປັນຮີດເປັນຄອງ. ຊ່າງວຽງນີ້ແນ່ນອນແລ້ວ 1000 ເປີເຊັນ. ປານນັ້ນແຕ່ມາເຮັດທຳອິດ ແຕ່ເຈົ້າບໍ່ທັນຮູ້ຈັກສີມືວ່າ ໂອ້ຍ ສີມືບໍ່ເຖິງ ບໍ່ເຈົ້າວ່າ. ວ່າລາວເຮັດ ໂອ້ຍ ຄັກແລ້ວຊ່າງວຽງ. ບັດເຮັດແລ້ວລະເໜືອມະນຸດ. ໂອ້ຍ ຄັກປານຫຍັງ. ນັ້ນແຫຼະ. ໃຜມາເຫັນກະໄມ້ກະພໍດີກັນ. ໃຫຍ່ບໍ່? ພໍດີກັບເສົາ ໄມ້ກໍພໍດີກັບເສົາ ເຂົາວ່າ ບໍ່ໃຫຍ່ບໍ່ນ້ອຍ ບໍ່ຕ່ຳບໍ່ສູງ ເຂົາວ່າ ບໍ່ວ່າໄມ້ນະ ພໍດີກັບເສົາ ເບິ່ງວ່າທາງໜ້າ ມັນແນວພໍດີ ໄມ້ກໍພໍດີກັບເສົາ ເສົາກໍພໍດີກັບໄມ້ ສັງກະສີກໍແບບລະໝ່ອມຢູ່ນະ ໃດກໍດີ. ເປັນນະ. ແຕ່ມັນງາມ ມັນກໍງາມເບິດແຫຼະຄົນເນາະ. ເປັນແຮງເນາະ. ເປັນແຮງ. ເຈົ້າດີໃຈບໍ່? ດີໃຈ. ມື້ນີ້ນີ້ເຈັບຢູ່ ມີອາການຫົວນິດໜຶ່ງ. ຄັນຂ້ອຍກໍມາລະຫົວໃສ່ແມ່ເຈົ້ານະ ຖ້າຜູ້ອື່ນກໍມາລະຢາກໄຫ້ ມັນເປັນຫຍັງເນາະ? ໂອ້ ບໍ່ຈ່ອຍບໍ່ມາຫາເດນີ້? ແລ້ວເພິ່ນມາຫາຄົນນັ້ນລະວ່າ. ເພິ່ນຊິເອົາຂະໜົມມາບໍ່? ແມ່ນ. ເພິ່ນຄຸມ FC ເບິ່ງຄລິບເພິ່ນບໍ່? ເພິ່ນວ່ານະ. ເພິ່ນຄຸມ. ໂອ້ຍເນາະ ດຽວເພິ່ນໄດ້ຂະໜົມບໍ່ມາຕ້ອນນະ? ຕອນນັ້ນໃສ່ແລ້ວວ່າ ຕອນເຈົ້າອັນນີ້. ມາ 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 ກ້ອນໜຶ່ງຂອງທ່ານໝໍນະ ຊິເອົາໃຫ້ລາວນີ້. ບໍ່ໄດ້. ເອົາມານະ. ໃຫ້ນະ ບໍ່ໄດ້. ຢ່າເຮັດແບບນັ້ນນະ. ເອົາມານະ. ໄປ. ເບິ່ງ ຂ້ອຍຊິມາແຈ້ງ FC ຂ້ອຍວ່າບໍ່ຈ່ອຍນີ້. ບໍ່ ມັນບໍ່ຄືນະ. ມັນບໍ່ຄືນ. ໂອ້ຍ ບໍ່ຈ່ອຍ. ເຈົ້າກໍໄດ້ໜ້າຂ້ອຍກໍໄດ້ໜ້າ. ບໍ່ຈ່ອຍບໍ່ໃຫ້ທຸກໝໍ. ເຈົ້າກໍໄດ້ໜ້າຂ້ອຍກໍ ໄດ້ແນວໃດ ຊິເອົາມາແຈ້ງວ່າເປັນຂອງບໍ່ຈ່ອຍເນາະ. ບໍ່ຈ່ອຍ ໄດ້ກູບໍ່ໃຫ້ເລີຍ. ໂອ້ຍ ຫຍອກກັນພີ່ນ້ອງເອີຍ ໃນເຮົາກໍໄດ້ ມືດຝົນມາອີກແລ້ວເນາະ. ມາອີກແລ້ວ. ຖ້າມັນຊິຕົກຄູ່ມື້ເນາະ ວານນີ້ຕົກບໍ່? ວານນີ້ບໍ່ ຄືບໍ່ຕົກວານ. ຕົກກະເລີຍນ້ຳຊັ້ນຊິເຕັມຫັ້ນລະ. ຕົກບໍ່ແຮງ ບໍ່ແຮງ ບາງວັນນ້ຳຕົກອີກ ວັນນີ້ກໍແຮງສ່ຳເກົ່າ. ໂອ້ຍ ເສຍດາຍນ້ຳເດ້. ມື້ຂ້ອຍຊິໄປຄຸມເອົາຂະໜົມນຳບໍ່ຈ່ອຍມາໃຫ້ເຈົ້າກິນເດີ. ໄປແລ້ວແຫຼະ. ເອົາ ພີ່ນ້ອງເອີຍ ມືດຟ້າມືດຝົນມາແລ້ວພີ່ນ້ອງ ເຮົາກໍມາກັບບໍ່ຈ່ອຍຕາມເຄີຍ. ເອົາມານະ ຂະໜົມນະ ຊິຊື້ໃຫ້ທ່ານໝໍນະ. ບໍ່ ຊິໃຫ້ລຸງຄຳໄຊ ວ່າຊິຢາກ ກໍໃຫ້ລາວກ້ອນໜຶ່ງ ໃຫ້ທ່ານໝໍກ້ອນໜຶ່ງ. ບໍ່ແລ້ວ. ເຈົ້າຊິບໍ່ໃຫ້ບໍ່ທ່ານໝໍນະ? ບໍ່. ຮະ? ບໍ່ໃຫ້. ເຈົ້າຊິຊື້ມາຕ້ອນລຸງຄຳໄຊຜູ້ດຽວນີ້? ລຸງຄຳໄຊ ຖ້າກິນນຳກັນກັບທ່ານໝໍ. ເອົາ ກໍເອົາໄປໃຫ້ທ່ານໝໍກ້ອນໜຶ່ງດອກວ່າ. ໄປ. ເອົາມາ ເອົາມາ ຊິໄປໃຫ້ທ່ານໝໍນີ້ ໄວໆ ລາວຖ້າກິນຢູ່. ເອົາມາ. ຖ້າກິນໄດ້ໃດ ບ່າວໂອລາວຊື້ມາໃຫ້ແລ້ວ. ຊື້ມາກໍພູດຂອງບ່າວໂອ. ອັນນີ້ກໍພູດຂອງຂ້ອຍ. ກໍນັ້ນແຫຼະ ຈັ່ງວ່ານະ ພູດຂອງເຈົ້າລະ ດຽວນີ້ນະ ຊິໄປໃຫ້ທ່ານໝໍນະ. ໄປ ໄປ ລາວຖ້າກິນຢູ່ ເອົາມາ ເອົາມາ. ໄປ ໂອ້ຍ ກັນຕາຍ ມີແຕ່ອ້ອຍກັນຕາຍ. ເອົາມາ ໄປ ເອົາມາ FC ຂ້ອຍເບິ່ງຢູ່ເດ້ດຽວນີ້. ເບິ່ງ ເບິ່ງກໍເບິ່ງເດ້ຕາຍ ຂ້ອຍຊິໃຫ້. ກໍເອົາໃຫ້ລາວນະແມ່. ເອົາໃຫ້ນີ້ໄປ. ບ່າວຈ່ອຍຂີ້ຖີ່ແຮງ ບໍ່ປານນັດຂ້ອຍ. ໄປ ໂອ້ຍ ຂະໜົມສອງອັນກໍຢາກໄດ້ນຳ. ມາ ມາ ຂ້ອຍຊິເອົາໄປໃຫ້ທ່ານໝໍ. ບໍ່ໄດ້ນະ. ເຈົ້າຊິໃຫ້ໃຜຈັກກ້ອນໜຶ່ງນະ? ຂ້ອຍກິນເອງ. ທ່ານໝໍໄດ້ຈະບໍ່ໄດ້ບໍ່? ທ່ານໝໍບໍ່ໄດ້ ກິນແບ່ງກັນຄົນລະເຄິ່ງກັບລຸງຄຳໄຊ. ເອີ ເບິ່ງຂ້ອຍໄປຟ້ອງລາວກ່ອນເດີຊັ້ນນະ. ຂ້ອຍນ້ອຍໃຈແທນທ່ານໝໍເດ້ບາດນີ້. ຢ່າ ຄັນບ່າວຈ້ອຍບໍ່ໃຫ້ກັນເນາະທ່ານໝໍ. ທ່ານໝໍ ຂ້ອຍມີເລື່ອງຊິມາເລົ່າດຽວນີ້. ເລົ່າອະໄລ? ບ່າວຈ້ອຍບໍ່ເອົາໃຫ້ ໃຫ້ຫຍັງ? ຂະໜົມນະ. ເອີ ບໍ່ໃຫ້ກໍ ຢ່າ ເຈົ້າບໍ່ຕ້ອງນ້ອຍໃຈເດີ. ເອີ ຢ່າ ລາວບໍ່ໃຫ້ກໍຢ່າ. ມື້ໜ້າຂ້ອຍຊິຊື້ເຂົ້າມາຈັກຫ້າກ້ອນນີ້ ເຈົ້າຊິກິນເບິດບໍ່? ເອົາ ກິນ ກິນ ກິນ. ຄັນບ່າວຈ້ອຍເຮັດແບບນີ້ ເອີ ກິນ ເອົາມາ. ມານີ້ຂ້ອຍບໍ່ໄດ້ຊື້ເຂົ້າມາແລ້ວ ເຫັນ ເພາະວ່າບ່າວລູກຊື້ເຂົ້າມາແລ້ວເດ້. ເອີ ຂ້ອຍເຫັນບ່າວລີຊື້ເຂົ້າມາແລ້ວ. ຄັນບ່າວຈ້ອຍເຮັດແບບນີ້ເນາະ ເພິ່ນບໍ່ໃຫ້ເນາະ ບໍ່ໃຫ້ ຢູ່ໄປຄຸມເອົາວ່າຊິໄປໃຫ້ທ່ານໝໍກ້ອນໜຶ່ງ ກ້ອນໜຶ່ງ ເພິ່ນບໍ່ໃຫ້. ເອີ ຢ່າແລ້ວ ເພິ່ນຊິຕ້ອນໃຫ້ລຸງຄຳໄຊຜູ້ດຽວ. ແມ່ນແນວເນາະ ຢູ່ກໍຢູ່ເຮືອນເຈົ້າເນາະ. ເອີ ຄືບໍ່ເຈົ້າວ່າແບບນີ້? ຮະ? ເຈົ້າຫົວຫຍັງນະ? ເອີ ໂອ້ຍ ບ່າວຈ້ອຍເຮັດໄປແລ້ວ ບາດນີ້ໃຫ້ແລ້ວບໍ່ດຽວນີ້? ຢາກຂະໜົມນຳບ່າວຈ້ອຍ ຈະໄປໃຫ້ໄດ້ຂອງຢ່າງນີ້ ມື້ໜ້າວ່າຈະຊື້ເຂົ້າມາໃຫ້ຫ້າກ້ອນ ເອົາພີ້ໂລດ. ເຈົ້າຊິກິນເບິດບໍ່? ເຮັດເບິດກັບບ່າວຈ້ອຍນີ້ເນາະ. ບໍ່ເປັນເດ້ເຮັດແບບນີ້ເນາະ. ໂດຍ ເພິ່ນຊື້ມາຕ້ອນລຸງຄຳໄຊວ່າ ເຈົ້າບໍ່ໄດ້ບໍ່? ເພິ່ນກະບອກອີ່ຫຼີເດ້ມາ. ຮູ້ສຶກນ້ອຍໃຈບໍ່ບາດນີ້? ບໍ່ນ້ອຍດອກ. ຮະ? ບໍ່ນ້ອຍ. ນ້ອຍໃຈບໍ່ ຂ້ອຍບໍ່ໄດ້ຂອງມາຕ້ອນບາດນີ້? ບໍ່ນ້ອຍດອກ. ເພາະວ່າຂ້ອຍເຂົ້າມາປະຈຳ ຂ້ອຍຕິດໄມ້ຕິດມືມາຕະຫຼອດ. ມີມານີ້ບໍ່ໄດ້ ຍ້ອນຂ້ອຍເຫັນວ່າບໍ່ດີແລ້ວ. ໂດຍ. ແລ້ວເຈົ້າຢາກໃຫ້ບໍ່? ຢ່າໃຫ້ຍ້ອນໄດ້ ບໍ່ໃຫ້ຊ່ຳນີ້ກໍໄດ້. ມື້ໜ້າຂ້ອຍຊິແກ້ແຄ້ນບ່າວຈ້ອຍໃຫ້ຊື້ຫ້າກ້ອນໂລດ. ຫ້າກ້ອນ 10 ກ້ອນພຸ້ນເນາະ. ເອົາເຈົ້ານອນກິນນັ່ງກິນກໍບໍ່ເບິດພຸ້ນ. ບັດທີສາມໃຫ້ເນາະ. ຂ້ອຍໄປຄຸມເອົາຈົນເມື່ອຍຍັງບໍ່ໃຫ້ຂ້ອຍກ້ອນໜຶ່ງຢູ່ນີ້ ເພາະວ່າຊິເອົາມາໃຫ້ລຸງໝໍ ລຸງໝໍ. ໄຄມື້ນີ້ເນາະ. ມັນໄຄນະ ມັນແວ່ໄປເລີຍ ນີ້ແຫຼະແວ່. ຝົນຊິຕົກແລ້ວ ລຸງໝໍຂ້ອຍກໍຊິໄດ້ຫາເລື່ອງຫາລາຍກັບເດ້. ໂອ້ ຊິຕົກແລ້ວນະເນາະ. ຕົກກໍເຢັນຄັກແລ້ວເນາະ ຄັກອີ່ຫຼີ ສອງຮ້ອນບາດແລ້ວ. ຂ້ອຍເສຍໃຈແຮງຢູ່ນີ້. ບ່າວຈ້ອຍບໍ່ໃຫ້ຂະໜົມ ກໍຢ່າລາວ ລາວບໍ່ໃຫ້. ໂຍ ໄປຊື້ເອົາສອງຄົນເນາະ. ລຸງໝໍ ຊື້ເອົາໄປສອງຄົນເນາະ. ຂ້ອຍມີຢູ່ໜາເງິນຊື້ຂະໜົມນີ້ ຊື້ນີ້ ບໍ່ໄດ້ໃຫ້ຊື້ ເນາະ. ອັນນີ້ກິນແລ້ວເນາະ. ເອີ ກິນແລ້ວ ກິນເບົາດີແລ້ວ. ເຂົ້າຕົ້ມແດ່ ເຈົ້າກິນເນາະ. ກິນແລ້ວເຂົ້າຕົ້ມ ບໍ່ແລ້ວ ນີ້ເຂົ້າຕົ້ມເອົາມາແຕ່ວັດອັນນີ້ນະ. ເອີ ແມ່ນແຫຼະ. ມັນບໍ່ບູດບໍ່? ໜຶ້ງເລີຍເດ້. ໃຜໜຶ້ງ? ລຸງຄຳໄຊໄດ້ໜຶ້ງ ບໍ່ໄດ້ບູດໄດ໋ ໜຶ້ງອຸ່ນຢູ່. ກິນດີກວ່າ ຖ້າເຈົ້າວ່າຊິປອກໃຫ້ກິນບໍ່? ກິນ. ເອີ ເພາະວ່າຂ້ອຍກິນເຂົ້າມາແລ້ວຂ້ອຍ. ເອົາ ມີກ້ວຍບໍ່? ຮະ? ບໍ່ມີກ້ວຍ ບໍ່ມີກ້ວຍແລ້ວບໍ່ກິນໄດ໋. ບໍ່ມີກ້ວຍໄດ໋ ຕົ້ມລ້າໆ ບໍ່ກິນ ບໍ່ກິນ ບໍ່ກິນ. ຫໍ່ໄວ້ແລ້ວ. ຫໍ່ໄວ້ລຸງໄຊວະ? ເອີ ຫໍ່ລຸງໄຊລາວກິນໄດ້ລາວ ຂ້ອຍຈະ ໃສ່ຫວດໄວ້ຄືເກົ່າເນາະ. ໃສ່ຫວດຄືເກົ່າ ຂ້ອຍບໍ່ກິນ. ວ່າຊິຈະໃຫ້ເຈົ້າກິນ ບໍ່ມີກ້ວຍ ບໍ່ຄືນວ່າເຈົ້ານະ. ບໍ່ກິນ. ອິດມື ຂ້ອຍລ້າງມືກ່ອນເດີ. ເອີ ລ້າງແລ້ວ ເປັ່ງດູນ້ຳຕາດເອົາເດີຫະ. ຮະ? ເອີ ນ້ຳເຕັມຖັງແລ້ວນັ້ນ ໄຫຼຈາກສະດວກ. ເອີ ເຮືອນຂ້ອຍອັນນີ້ ຊ່ຳເຮືອນຂ້ອຍ ຄວາມສຳບາຍ ອາບນ້ຳກໍເຢັນ ເຢັນ ຄ່ຳລະອາບລະນອນ ນອນ. ອຸກໃຈເທົ່າໃດຢ່າງດຽວ ບາດແຜບໍ່ດີ ບາດແຜນີ້ ກາງຫັ້ນດີເບິດແລ້ວ ເຮືອນຊານກໍຄັກ ພໍໄປໄດ້ ທຽບໃສ່ເຮືອນຜູ້ອື່ນນີ້ເໜືອບໍ່? ເຂົາເວົ້າວ່າຊ່ຳອັນນັ້ນບໍ່? ຊ່ຳໝາເຫົ່າບໍ່? ວ່າເຮືອນເຂົານະ. ເອີ ເອົາປາກສະຫງາບດຽວເຂົາ ແລ້ວແຕ່ເຂົາ ເຂົາເອົາເນາະ ເຮົາບໍ່ໄດ້ເວົ້າ. ອັນນີ້ເວົ້າຕາມເຂົາເວົ້າບໍ່? ເອີ ເວົ້າຕາມເຂົາເວົ້າ. ເບິ່ງວ່າເຮືອນເອົາປາກສະຫງາບ ສະຫງາບຢູ່ ເປັນ 2-3 ແມັດ ອ້າປາກ. ອັນນີ້ເພິ່ນບໍ່ໄດ້ອ້າປາກ ນີ້ງາມ. ບ່າວຈ້ອຍເຮັດເຊັ່ນຂ້ອຍແຮງແທ້ ຂ້ອຍຢາກຂະໜົມແຮງກໍບໍ່ໃຫ້ກິນ. ບໍ່ແມ່ນດອກ ຂ້ອຍຢາກເອົາກໍໄດ້ ຂ້ອຍຢາກເອົາມາຕ້ອນເຈົ້າ ຢ້ານເຈົ້ານ້ອຍໃຈເນາະ. ເລີ່ມນ້ອຍໃຈຢູ່ບໍ່ເດ້? ບໍ່ນ້ອຍດອກ. ກົ້ມໜ້າຍັງຈະແນ່ນາມາ ເທື່ອນ້ຳຕາອອກແລ້ວກໍມີເດ້. ເອີ ມັນເວົ້າອີ່ຫຼີມາບໍ່ ຈັ່ງໄຫ້ນະ? ບໍ່ ຮະ? ມື້ນີ້ຫັ້ນເອົາຢານີ້ໃສ່ກະຮ້ອນຢູ່ ບໍ່ແຮງ ບາດແຜນະ. ເປັນຢາໃສ່. ໂອ້ຍ ມື້ໜ້າປາຍເຂົ້າຕົ້ມເລີຍ ຕິດຮອດຖົງມືຂ້ອຍ. ໃສ່ນ້ຳມັນຕົວນັ້ນ. ຂ້ອຍລະໃສ່ຖົງມືອັນນັ້ນ ເທົ່າໃດຈະວ່າຖົງມືນີ້? ແພງຫັ້ນແຫຼະ. ຮະ? ແພງ ເທົ່າໃດ? ຈັກແລ້ວ ຂ້ອຍບໍ່ໄດ້ ເຈົ້າປະເມີນລາຄາມັນເອົາເທົ່າໃດ? ສ່ຳຕີມວຍເນາະ. ຫຶ? ສ່ຳຕີມວຍ. ເທົ່າໃດປະເມີນລາຄາມັນນະ? ເກືອບ 200,000 ພຸ້ນວ່າ. ບໍ່ວ່າດອກ ຊິປະເມີນສູງກວ່ານັ້ນ. ແສນປາຍ. 70-80 ພັນນີ້ແຫຼະ. ແລ້ວຂ້ອຍບໍ່ເຄີຍຊື້. ເພາະວ່າຊື້ລຸ້ນນີ້ມັນຄັກ ຄັນຊື້ລຸ້ນອັນ 10-20 ພັນກໍມີ ມັນຫາກບໍ່ແທ້ເນາະ. ຂ້ອຍກໍມາວຽກທາງນີ້ມື້ນີ້ ແວະວຽນມາຢ້ຽມເຈົ້າ. ເອົ້າ ມາໂລດແລ້ວ ຢາກໃຫ້ມາຢູ່ ມາຢ້ຽມມາ ຄັນຊັ້ນຄອຍ ຂ້ອຍຊິກັບແລ້ວເດ້. ໂດຍ. ກັບປາບ່າວຈ້ອຍ ບ່າວຈ້ອຍໄປປັ້ນຂະໜົມເຈົ້າເນາະ. ໂດຍ ໂດຍ ໂດຍ. ມື້ໜ້າຂ້ອຍຊື້ມາຕ້ອນເຈົ້າເດີ. ໂດຍ ໂດຍ. ເຈົ້າຢ່ານ້ອຍໃຈໄດ໋. ບໍ່ນ້ອຍດອກ. ບ່າວຈ້ອຍມາເອົາໃຫ້ແຕ່ລຸງບັງໄຊເນາະ. ໂດຍ. ຢ່າ ເບິ່ງຂ້ອຍໄປຫາລາວກ່ອນເດີ ກ່ອນຊິເມືອ. ໂດຍ ໂດຍ. ສູ້ໆ ເຈົ້າກໍໄດ້ ຂ້ອຍໄປຫາບ່າວຈ້ອຍກ່ອນເມືອ ບໍ່ໄດ້ແບບນີ້. ພີ່ນ້ອງເອີຍ ຫຍອກບ່າວຈ້ອຍ ພີ່ນ້ອງ ຢ່າຟ້າວຖືສາກັນເດີ. ເອົ້າ ມືດຝົນມາອີກແລ້ວໄດ໋ນີ້ ພີ່ນ້ອງເອີຍ ມືດຄຶ້ມອີກແລ້ວ ວ່າແຕ່ແດດກໍໄດ້. ນີ້ເດ້ ໃສ່ຂະໜົມນະ. ມາກວນຂ້ອຍອີກແລ້ວ ຢ່າມາກວນ ໄປ. ເປັນຄົນແນວນີ້ບໍ່ດຽວນີ້? ເປັນຄົນແນວໃດ? ໄປ. ໂອ້ຍ ຂ້ອຍເມືອກ່ອນເດີຊະ. ໂອເຄ ໂອເຄເພື່ອນ. ຂ້ອຍໄປຖ້າຢູ່ໂຮງຄາມເດີ. ຢ່າລືມຊື້ໄປຕ້ອນຂ້ອຍພ້ອມໃດ໋. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຂໍຈົບຄລິບລົງຊ່ຳນີ້ລະ. ກັບກ່ອນເດີລຸງໝໍເດີ. ດີເຊົາໄວໆເດີ. ນີ້ເດ້ ພີ່ນ້ອງເອີຍ. ເອົາ ຈົບຄລິບລົງແລ້ວ ບາດນີ້ ມື້ໜ້າຈັ່ງພົບພໍ້ກັນອີກຄັ້ງ.